ປາດໂທ້ ພໍ່ແມ່ພີ່ນ້ອງ ຫຼັງຈາກທີ່ຍ່າງຂຶ້ນດອຍເນາະ ຂຶ້ນໆລົງໆ ຂຶ້ນໆລົງໆ ຢູ່ ສົມມາພາຄວນ ພໍ່ແມ່ພີ່ນ້ອງ ເມື່ອຍເຕີບ. ຕອນນີ້ກະສວຍແລ້ວເນາະ ກໍເລີຍວ່າຈະມາກິນເຂົ້າສວຍ ພໍ່ແມ່ພີ່ນ້ອງ. ປາດໂທ້ ເມື່ອຍ ລ້າງມືກ່ອນ. ສ່ວນວ່າທີມງານຮັບຈ້າງເພິ່ນ ເພິ່ນກັບເຮືອນໝົດເນາະ ໄປກິນເຂົ້າຢູ່ເຮືອນ ເພາະວ່າເຮົາຈ້າງໃຫ້ລາຄາເຕັມແລ້ວນະ. ເພິ່ນວ່າເພິ່ນຊິກັບໄປກິນຢູ່ເຮືອນ. ເຮົາເອົາກິນມາໜ້ອຍເດ້ ປາກະປ໋ອງປ໋ອງດຽວ ຖ້າກິນກໍຢ້ານຊິບໍ່ອີ່ມເນາະ. ສະບາຍດີເດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເນາະ ທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາພົບມາພໍ້ກັນໃນມື້ນີ້ ຢູ່ຜູ້ດຽວ ພໍ່ແມ່ພີ່ນ້ອງ ມາແທກບ່ອນທີ່ເຮົາຈະປູກຢາງພາລາເນາະ. ເຮົາກະແທກໄປແລ້ວກະເອົາໄມ້ປັກໄວ້ ປັກໄວ້ ໝາຍໄວ້ຫັ້ນນະເນາະ. ກະຕອນນີ້ກະແລ້ວຢູ່ປະມານເກືອບໆເຄິ່ງໜຶ່ງແລ້ວລະ ຍັງບໍ່ຮູ້ວ່າຈັກຕົ້ນເທື່ອ ເພາະວ່າຕ້ອງໄດ້ນັບຄືນຫັ້ນນະ. ດຽວພັກກິນເຂົ້າກ່ອນ ແລ້ວກະມື້ສວຍເນາະ ຈຶ່ງຈະໄດ້ເຮັດຕື່ມ. ທວນກິນຂອງເຮົາ ອາຫານວ່າງ ມັນເມື່ອຍ ເຮົາຂຶ້ນດອຍ ພໍ່ແມ່ພີ່ນ້ອງ ຍ່າງໄປຍ່າງມາເນາະ. ໂອ້ ຂໍໂທດເດີພໍ່ແມ່ພີ່ນ້ອງ ດຽວ ປາກະປ໋ອງ ກິນງ່າຍໆເນາະພໍ່ແມ່ພີ່ນ້ອງ ແບບເຮົາມາວຽກກິນນີ້ນະ ບໍ່ຫຼາຍຄົນນະ ຄົນດຽວເນາະ. ແກະປາກະປ໋ອງກໍຊິບໍ່ເປັນເນາະພໍ່ແມ່ພີ່ນ້ອງເອີຍ ລືມເອົາບ່ວງມານຳ ດີແຕ່ເອົາຈານມາ. ປາກະປ໋ອງ ກິນງ່າຍໆແຫຼະພໍ່ແມ່ພີ່ນ້ອງ. ນີ້ ເທລົງໄປ ໂອ້ ສອງຕອນ ສາມຕອນ ບັກໃຫຍ່ ສີ່ຕອນ ພໍດີຫິວເຂົ້າເລີຍພໍ່ແມ່ພີ່ນ້ອງເອີຍ. ຈັກໂມງຈັກຍາມແລ້ວ ຕອນນີ້ກໍຄືຊິສວຍເຕີບ. ດຽວຈັບທີ່ຈັບທາງເນາະ ເອົາຈັບທີ່ຈັບທາງ ກິນເອົາກວມໆ ປົກປັກຮັກສາ ເຮັດສວນຢາງກໍໃຫ້ມັນເຕີບມັນໂຕເນາະ. ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າສວຍ. ຈັກໂມງລະເບິ່ງ ໂອ້ 1 ໂມງ ພໍ່ແມ່ພີ່ນ້ອງ. ຕອນຍັງນ້ອຍກິນປາກະປ໋ອງມັກເອົາເຂົ້າໃສ່ຈັ່ງນີ້ນະ ແລ້ວກໍໝູນໆໆ ແລ້ວກໍເອົາມາກິນຄືແຊບໆ. ນີ້ເປັນລັກສະນະປະມານນີ້ເນາະ. ຍັງແຊບຄືເກົ່າ. ເອົາ ປາມີໝາກເຜັດປົ່ນເນາະ ຊິຄັກ. ເອົາກິນຕາມມີເນາະພໍ່ແມ່ພີ່ນ້ອງ. ຕອນນີ້ບ່າວລີນັ່ງຢູ່ຈຸດສູງສຸດເລີຍ ແນມໄປທາງນັ້ນເຫັນບາດເນາະ ນີ້ ເຫັນບາດເນາະ ພູຜາປ່າດົງ. ແຕ່ສ່ວນຫຼາຍກໍເປັນສວນຢາງໝົດລະຕອນນີ້ນະ. ຍັງບໍ່ໄດ້ລົງໄປຫານ້ອງເມັກເທື່ອ ພໍ່ແມ່ພີ່ນ້ອງ. ມີເລື່ອງໜຶ່ງພໍ່ແມ່ພີ່ນ້ອງ ບ່າວລີຢາກບອກຢູ່ໃນຄລິບນີ້ເລີຍເນາະ ກໍຄື ເຟສບຸກຂອງບ່າວລີໂຕເກົ່າຫັ້ນນະ ມັນໜ້າຈະໃຊ້ງານບໍ່ໄດ້ແລ້ວແຫຼະ ມັນກູ້ຄືນບໍ່ໄດ້ເນາະ. ຕອນນີ້ບ່າວລີຕັ້ງເປັນເຟສໃໝ່ເດີພໍ່ແມ່ພີ່ນ້ອງ ຕາມທີ່ບ່າວລີເອົາຂຶ້ນຢູ່ໜ້າຈໍເລີຍເນາະ. ຝາກຫາພໍ່ຮັກແມ່ແພງເນາະ ມີວຽກມີງານໃດກໍແອັດມາຫາບ່າວລີເດີພໍ່ແມ່ພີ່ນ້ອງ. ບາງທີບ່າວລີກໍຄົ້ນຫາເພິ່ນ ແຕ່ວ່າມັນພິມນະ ມັນບໍ່ຂຶ້ນຫັ້ນນະ ບໍ່ຮູ້ວ່າເປັນຫຍັງ ຫຼືວ່າເປັນຍ້ອນເຟສໃໝ່ບໍ່ເນາະ. ເຮົາພິມຊື່ເພິ່ນຫັ້ນນະ ຊື່ເຟສບຸກຫັ້ນ ມັນບໍ່ຂຶ້ນເນາະ. ສວຍເຕີບພໍ່ແມ່ພີ່ນ້ອງ 1 ໂມງເນາະ. ບ່າວລີຄິດວ່າ 12 ໂມງປະມານນັ້ນ. ກິນເຂົ້າຢູ່ປານ ກິນຄົນດຽວກໍແຊບ. ຊ່ວງນີ້ບ່າວລີກໍໃຫ້ອ້າຍເຂີຍສົ່ງນ້ຳໃຫ້ພໍ່ແມ່ພີ່ນ້ອງ ບ່າວອ້ວນເນາະ ໃຫ້ເພິ່ນສົ່ງໃຫ້ ສົ່ງແທນ. ກໍຕອນນີ້ໃກ້ໆຈະປູກຢາງແດ່ນະ ກໍເລີຍວ່າມາກຽມເນື້ອທີ່ເນາະ ເຮັດຮົ້ວເຮັດຫຍັງ ຊິປູກຢາງພາລາກ່ອນ. ດຽວບ່າວລີກິນເຂົ້າແລ້ວ ຈະຣີວິວໃຫ້ເບິ່ງອີກເທື່ອໜຶ່ງເນາະ. ບ່ອນທີ່ບ່າວລີຢູ່ນະ ມັນມີລົມພັດນະ ເຢັນໆ ແລ້ວກໍແນມໄປເຫັນບ້ານ ເຫັນເຮືອນ ເຫັນພູເຂົານະ ຄັກຢູ່ເດ້. ຊ່ວງນີ້ໜໍ່ໄມ້ອອກ ພໍ່ແມ່ພີ່ນ້ອງ ໜໍ່ຫຸ່ນໄຮ່ເນາະ ແລ້ວເຂົາເຈົ້າໄປຖາງໄຮ່ ແລ້ວກໍຝົນຕົກມາ ມັນກໍເປັນໜໍ່ນ້ອຍທີ່ອອກມາຫັ້ນນະ ອອກຫຼາຍຢູ່. ແຕ່ກີ້ເຫັນເດັກນ້ອຍເຂົາເຈົ້າມາຊອກເກັບເອົາ. ໂອເຄ ດຽວບ່າວລີຂໍຕົວກິນເຂົ້າກ່ອນເນາະ ພໍ່ແມ່ພີ່ນ້ອງ. ປາໂທ້ ໂທ້ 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 ພໍ່ແມ່ພີ່ນ້ອງ ຄວາມຄັກເນາະ ນີ້ ບ່ອນບ່າວລີຢືນຢູ່ໃນນະຕອນນີ້. ອັນນີ້ບ່ອນກິນເຂົ້າແນ່ ພຸ້ນເບິ່ງໄປ ພູເຂົາເນາະ ສະຫຼັບຊັບຊ້ອນ. ຕອນນີ້ບ່າວລີໝາຍບ່ອນທີ່ຈະປູກັນມາຮອດນີ້ແລ້ວເນາະ ຊື່ນີ້ ສັ້ນບ່ອນນີ້ມາທາງນີ້ນະ ແລ້ວກໍທາງນີ້ຈະໝາຍອີກເທື່ອໜຶ່ງເນາະ ເພາະວ່າມັນມົນຫັ້ນນະ ເຮົາຕ້ອງເຮັດສອງບ່ອນ ສາມບ່ອນເນາະ. ໄມ້ຫຼັກເນາະ. ໝາຍມາເປັນທີ່ຮຽບຮ້ອຍຕອນນີ້ເນາະ ກະເຄິ່ງໜຶ່ງ ຍັງອີກ ໜ້າຈະຍັງອີກເຄິ່ງໜຶ່ງ ພໍ່ແມ່ພີ່ນ້ອງເນາະ. ບ່າວລີໝາຍມາຕາມສັນນີ້ແຫຼະເນາະ ແລ້ວກໍຍ່າງທາງນີ້ລົງໄປ. ປ້າ ຢູ່ພຸ້ນເຂົາເຈົ້າຈູດໄຮ່ເນາະ ເຫັນຄວັນໄຟຢູ່. ອັນນີ້ກໍຄືບ້ານຫ້ວຍໂມງ ພໍ່ແມ່ພີ່ນ້ອງ. ແຕ່ວ່າໜອງເມັກນີ້ ໂອ້ ລົງໄປລຸ່ມພຸ້ນເນາະ ມັນຈະມີຢູ່ລຸ່ມພຸ້ນອີກບ້ານເນາະ ລົງດອຍລົງໄປຢູ່ລຸ່ມ. ແຕ່ອັນນີ້ມັນບ້ານເທິງ ເຂົາເຈົ້າເອີ້ນເນາະ ຈະມີບ້ານເທິງບ້ານລຸ່ມພ້ອມ. ຕົ້ນໄມ້ກໍເລີ່ມຂຶ້ນເນາະ ຕົ້ນຂີ້ລໍເນາະ ຕົ້ນຫຍ້າວາຍ ເລີ່ມຂຶ້ນປະມານນີ້. ຕ້ອງໄດ້ສີດຢາອີກເນາະ. ປ້າ ຕົ້ນໄມ້ນີ້ຕົ້ນຫຍັງຮູ້ ພໍ່ແມ່ພີ່ນ້ອງ ໃຫຍ່ເຕີບນີ້. ໃຫຍ່ສົມຄວນ. ແລ້ວກໍມີຕົ້ນນີ້ອີກເນາະ ນີ້ ລົມພັດ ໂອ້ ຄັກຂະໜາດ. ພຸ້ນ ເຂດນັ້ນເປັນສວນຢາງໝົດ ພໍ່ແມ່ພີ່ນ້ອງນີ້ ສວນຢາງພາລາ ພຸ້ນ ທາງນັ້ນກໍແມ່ນໝົດ ສວນຢາງຫຼາຍຂະໜາດເລີຍ ຢູ່ເຂດນີ້ເນາະ. ໂອ້ ນີ້ ອັນນີ້ຜັກກູດບໍ ພໍ່ແມ່ພີ່ນ້ອງ ດີກິນແດ່ ໄປຊຸບກິນ. ເຂດນີ້ຄວາມຈິງມີໜໍ່ຫຼາຍຢູ່ ແຕ່ວ່າແບ້ເຂົ້າມາບັກຫຼາຍ ພໍ່ແມ່ພີ່ນ້ອງ ແບ້ໜ້າຈະກິນໝົດເນາະ ໜໍ່ຕາມນີ້. ປ້າ ລົມຄັກສຸດເລີຍ. ນີ້ໆ ໜໍ່ປະມານນີ້ເນາະ. ອັນນີ້ແມ່ນຄົນມາເອົາ ອັນນີ້ ປ້າ ລົມເຢັນສະບາຍສຸດ ພໍ່ແມ່ພີ່ນ້ອງ. ມີຖຽງຕູບກະທ່ອມ. ຄັກໆໆ ເຢັນສະບາຍ. ພໍ່ແມ່ພີ່ນ້ອງ ກະສຳລັບຄລິບນີ້ເນາະ ກະເປັນການພັກຜ່ອນເນາະ ຂອງບ່າວລີ ແລ້ວກະກິນເຂົ້າຢູ່ທີ່ສວນເນາະ ຄົນດຽວ ພໍ່ແມ່ພີ່ນ້ອງ. ໂອ້ ມີໝາກຊີມເດ້ ພໍ່ແມ່ພີ່ນ້ອງເນາະ ໝາກຊີມ ສົ້ມໆເນາະ. ກະເອົາບັນຍາກາດເນາະ ມາຝາກມາຕ້ອນພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ນີ້ ຢູ່ແບບນີ້ແຫຼະ ໂອ້ ຄັກເນາະ ເຢັນສະບາຍ ພໍ່ແມ່ພີ່ນ້ອງ. ໂອເຄ ສຳລັບຄລິບນີ້ ບ່າວລີກະຂໍຂອບອົກຂອບໃຈເນາະ ທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກທ່ານທີ່ເຂົ້າມາເບິ່ງ ແລ້ວກໍມາຊົມຄລິບນີ້ເນາະ ຂໍໃຫ້ມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ, ຄິດສິ່ງໃດກະທຳສິ່ງໃດກະຂໍໃຫ້ໄດ້ດັ່ງໃຈປາດຖະໜາເນາະ ສາທຸ. ໂອເຄ ສຳລັບຄລິບນີ້ເນາະ ບ່າວລີກະຈະໄດ້ຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ ແລ້ວພົບກັນໃໝ່ເນາະ. ສະບາຍດີ.